ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບ່າວພຸດຄືເກົ່າເນາະພີ່ນ້ອງເນາະ. ມື້ນີ້ເປັນມື້ສັນວັນດີ ມື້ທີ່ຝົນຕົກແຮງພີ່ນ້ອງເອີຍ. ບ່າວພຸດມາລ້າງລົດພີ່ນ້ອງເອີຍ, ມາເບິ່ງວິທີລ້າງລົດຂອງບ່າວພຸດເນາະ ມັນຊິເປັນແນວໃດເນາະ. ຂັ້ນຕອນອື່ນເພິ່ນເອົາແປ້ນຳເນາະ, ແປ້ຄ່ອຍເຊັດນຳເນາະ, ຄ່ອຍເຊັດຕາມ ຝົນຕົກເນາະມື້ນີ້ເນາະ. ມາລ້າງລົດກັນເດີພີ່ນ້ອງເດີ ມື້ນີ້ເດີ. ນ້ຳຫຼາຍເດີ ມາລ້າງລົດແລ້ວມື້ນີ້ນະ. ເນື່ອງຈາກຝົນຕົກແຮງແລ້ວພີ່ນ້ອງເນາະ, ກໍໄດ້ມີເວລາມາລ້າງລົດພີ່ນ້ອງເນາະ. ລົດຊິໂບະຫຼາຍແລ້ວ ຊິບໍ່ມີລ້າງແລ້ວເນາະ. ປັດຖູ ປັດຖູພີ່ນ້ອງເອີຍ. ຕົກແຮງກໍເລີຍແກ້ງຝົນເລີຍພີ່ນ້ອງເອີຍ, ຝົນຕົກແຮງຫຼາຍມື້ນີ້. ມື້ນີ້ບ່າວພຸດໄດ້ມາອາບນ້ຳຝົນຄັ້ງແລກ ຄັ້ງແລກຂອງປີ 2022 ເນາະພີ່ນ້ອງເນາະ. ຕັ້ງແຕ່ຝົນຕົກມາຫຼາຍໆເທື່ອ ບ່າວພຸດບໍ່ເຄີຍແຂ່ງຝົນເນາະພີ່ນ້ອງເນາະ, ບ່າວພຸດບໍ່ເຄີຍແຂ່ງຝົນ. ປີນີ້ມີຄັ້ງດຽວພີ່ນ້ອງເອີຍ, ປີ 2022 ມາແຂ່ງຝົນລ້າງລົດພີ່ນ້ອງເອີຍ. ພີ່ນ້ອງຕ້ອງການຄົນລ້າງລົດ ໂທຫາບ່າວພຸດ ລາຍຫາບ່າວພຸດ ຫຼືວ່າຄອມເມັນມາຈາກເຟສ ຢູທູບບ່າວພຸດກໍໄດ້ເດີພີ່ນ້ອງເດີ ພີ່ນ້ອງເດີ. ບ່າວພຸດມາຫາເຫັດຕາກພີ່ນ້ອງເອີຍ, ເຫັດໂປກຫັ້ນແຫຼະ ບໍ່ໄດ້ຊັ້ນພີ່ນ້ອງເອີຍ. ວ່າຊິຖ່າຍຄລິບໃຫ້ພີ່ນ້ອງເບິ່ງ ໄປຫາເຫັດຕາກກໍບໍ່ໄດ້ ທັງຝົນຕົກ ມາແຕ່ບ້ານໃນພຸ້ນ ຝົນຕົກກໍເລີຍມາກ່ອນລະ ບໍ່ໄດ້ຫາຊ້ຳ ມາແຕ່ຫາເຫັດຕາກ. ໂອ້ ຝົນຕົກຄ່ຳ ກໍໄດ້ລ້າງລົດນີ້ແຫຼະ ແຂ່ງຝົນເລີຍ. ດຽວບ່າວພຸດຊິມາ ນີ້ກໍໄດ້ເວລາມາລ້າງລົດພີ່ນ້ອງເນາະ. ຫຼາຍໆ ພີ່ນ້ອງເອີຍ. ດຽວບ່າວພຸດຊິມາເວົ້າໃຫ້ສູ່ພີ່ນ້ອງຟັງເນາະ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ບ່າວພຸດໄດ້ມາລ້າງລົດແລ້ວພີ່ນ້ອງເອີຍ ລ້າງລົດແລ້ວ ບ່າວພຸດຊິມາເລົ່າເລື່ອງການທີ່ບ່າວພຸດໄປຫາເຫັດຕາບພີ່ນ້ອງເນາະ. ໂອ້ ຝົນຕົກໜັກໂອ້ພີ່ນ້ອງເອີຍ ບ່າວພຸດມາແຂ່ງອາບນ້ຳຝົນ ລ້າງລົດແລ້ວກໍມາແຂ່ງອາບນ້ຳຝົນເນາະພີ່ນ້ອງເນາະ. ດຽວບ່າວພຸດຊິມາເລົ່າປະສົບການເລື່ອງຫາເຫັດໂປກມື້ນີ້ເນາະພີ່ນ້ອງເນາະ. ເຈີຫຼາຍຢູ່ໝູ່ເຫັດໂປກພີ່ນ້ອງເອີຍ ເຈີຫຼາຍຢູ່ ແຕ່ວ່ານັ້ນພີ່ນ້ອງເອີຍ ເຫັດໂປກເນົ່າພີ່ນ້ອງເອີຍ. ບ່າວພຸດແຂ່ງຄົ້ນຫາເລີຍ ຫາຈັ່ງໃດກໍບໍ່ເຈີ ໂຕບໍ່ເນົ່າ ເຫັດໂປກມີແຕ່ດອກດຽວພີ່ນ້ອງເອີຍ ໂຕບໍ່ເນົ່າ ກະນັ້ນເນົ່າໝົດພີ່ນ້ອງເອີຍ. ບ່າວພຸດກະບໍ່ໄດ້ລ້າງລົດ ກະມາລ້າງລົດ ມາແຂ່ງອາບນ້ຳຝົນແລ້ວພີ່ນ້ອງເອີຍ. ລະຫວ່າງປີ 2022 ບ່າວພຸດຫາກະໄດ້ມາອາບນ້ຳຝົນທີ່ນີ້ແລ້ວພີ່ນ້ອງເອີຍ. ບ່າວພຸດຊິມາຖ່າຍໃຫ້ພີ່ນ້ອງເບິ່ງເລີຍ ທັງອາບທັງຖ່າຍພີ່ນ້ອງເອີຍ. ພີ່ນ້ອງເຫັນຄລິບນີ້ກະຢ່າລືມກົດໄລກົດແຊໃຫ້ບ່າວພຸດແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວພຸດເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບໜ້າບ່າວພຸດຊິລອຍນ້ຳເຊໂຄ້ງຂ້າມເດີພີ່ນ້ອງເດີ ພີ່ນ້ອງເນາະ. ມື້ນີ້ຂໍເປັນເດັກນ້ອຍເດັກນ້ອຍເດີພີ່ນ້ອງເນາະ ສະບາຍດີເຈົ້າເນາະ. ມາອາບນ້ຳຝົນແລ້ວພີ່ນ້ອງເນາະ. ນ້ຳຖ້ວມບ້ານແລ້ວພີ່ນ້ອງເອີຍ ນ້ຳຖ້ວມບ້ານ ນ້ຳຫຼາຍ ຫຼາຍ. ໂອ້ ແຮງເຂົ້າ ແຮງເຂົ້າ. ແມ່ນນ້ຳຝົນພີ່ນ້ອງເອີຍ ມາຖ່າຍຄລິບໃຫ້ພີ່ນ້ອງ ລົງຄລິບໃຫ້ພີ່ນ້ອງເບິ່ງ ແຂ່ງນ້ຳຝົນ ຕ້ອງເລີຍນະ. ດຽວພຸດຊິມາລອຍນ້ຳເນາະ ລອຍນ້ຳຕື້ນໆເນາະ ດຽວພຸດຊິມາລອຍໃຫ້ເບິ່ງກ່ອນເນາະ ວ່າຊິ ອກກຳລັງກາຍໃຫ້ເບິ່ງເນາະ. ເອົາແຂງພີ່ນ້ອງເອີຍ. ດຽວເຮົາຊິມາຟິດເນັດໃຫ້ພີ່ນ້ອງເບິ່ງເນາະ ຟິດເນັດໃຫ້ພີ່ນ້ອງເບິ່ງ. ໄດ້ຢູ່ປະມານ 20 ເທື່ອພີ່ນ້ອງເອີຍ. ລອງເບິ່ງ ໂອ້ ມື້ນີ້ອາກາດດີຫຼາຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຄລິບນີ້ກະບ່າວພຸດຂໍລາໄປກ່ອນນະພີ່ນ້ອງເນາະ. ກາບສະບາຍດີ ເຈີກັນໃໝ່ໆໃນຄລິບໜ້າເນາະ.